ສະບາຍດີທ່ານຜູ້ຊົມທີ່ເຄົາລົບ, ຕ້ອນຮັບທ່ານຜູ້ຊົມເຂົ້າສູ່ການລາຍງານຂ່າວພາກທ່ຽງຈາກຫ້ອງຂ່າວໂທລະພາບແຫ່ງຊາດລາວ. ຂ່າວພາກທ່ຽງປະຈຳວັນອາທິດ ວັນທີ 21 ເມສາ 2019 ເຊິ່ງໃນມື້ນີ້ກໍຈະໄດ້ມີການຮວບຮວມເອົາຂ່າວທີ່ສຳຄັນທີ່ເກີດຂຶ້ນພາຍໃນໜຶ່ງອາທິດ ມານຳສະເໜີໃຫ້ທ່ານຜູ້ຊົມໄດ້ຕິດຕາມຮັບຊົມກັນ. ມາເລີ່ມທີ່ຄະນະນຳກະຊວງປ້ອງກັນປະເທດເຂົ້າອວຍພອນທ່ານ ບຸນຍັງ ວໍລະຈິດ ເນື່ອງໃນໂອກາດປີໃໝ່ລາວ. ເນື່ອງໃນໂອກາດສົ່ງທ້າຍປີເກົ່າ ພ.ສ. 2561 ແລະ ຕ້ອນຮັບປີໃໝ່ລາວ ພ.ສ. 2562 ຄະນະນຳກະຊວງປ້ອງກັນປະເທດ ເຊິ່ງນຳໂດຍທ່ານພົນຕີປະລິນຍາເອກ ທອງລອຍ ສິລິວົງ ກຳມະການສູນກາງພັກ, ຮອງລັດຖະມົນຕີກະຊວງປ້ອງກັນປະເທດ, ຫົວໜ້າກົມໃຫຍ່ການເມືອງກອງທັບ ພ້ອມດ້ວຍຄະນະ ໄດ້ນຳເອົາກະຕ່າດອກໄມ້ ແລະ ຄຳອວຍພອນໄຊອັນປະເສີດ ເຂົ້າອວຍພອນທ່ານ ບຸນຍັງ ວໍລະຈິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ, ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນວັນທີ 14 ເມສາ 2019 ນີ້. ໂອກາດດັ່ງກ່າວ, ທ່ານພົນຕີປະລິນຍາເອກ ທອງລອຍ ສິລິວົງ ຮອງລັດຖະມົນຕີກະຊວງປ້ອງກັນປະເທດ, ຫົວໜ້າກົມໃຫຍ່ການເມືອງກອງທັບ ກໍໄດ້ຕາງໜ້າໃຫ້ຄະນະນຳກະຊວງປ້ອງກັນປະເທດ ກ່າວຄຳອວຍພອນໄຊອັນປະເສີດ ມາຍັງທ່ານ ບຸນຍັງ ວໍລະຈິດ ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຈົ່ງມີສຸຂະພາບເຂັ້ມແຂງ, ມີພະລານາໄມສົມບູນໃນຊີວິດສ່ວນຕົວ ແລະ ຄອບຄົວ, ເປັນຮົ່ມໂພຮົ່ມໄຊໃຫ້ກັບປະຊາຊົນລາວບັນດາເຜົ່າ ແລະ ສືບຕໍ່ນຳພາພັດທະນາປະເທດຊາດໃຫ້ມີຄວາມສີວິໄລຮຸ່ງເຮືອງຂຶ້ນຢ່າງບໍ່ຢຸດຢັ້ງ. ໂອກາດນີ້, ທ່ານ ບຸນຍັງ ວໍລະຈິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ, ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ກໍໄດ້ສະແດງຄວາມຂອບໃຈຕໍ່ຄະນະນຳກະຊວງປ້ອງກັນປະເທດ ທີ່ໄດ້ນຳເອົາກະຕ່າດອກໄມ້ເຂົ້າອວຍພອນໃນຄັ້ງນີ້, ພ້ອມທັງອວຍພອນໃຫ້ຄະນະນຳກະຊວງປ້ອງກັນປະເທດ ຕະຫຼອດຮອດພະນັກງານນັກຮົບໃນທົ່ວກອງທັບປະຊາຊົນລາວ ຈົ່ງມີສຸຂະພາບແຂງແຮງ, ພ້ອມກັນສືບຕໍ່ຊີ້ນຳນຳພາອົງການກົມກອງຂອງຕົນ ເຮັດສຳເລັດໜ້າທີ່ການເມືອງທີ່ພາກລັດ ກໍຄືປະຊາຊົນມອບໝາຍໃຫ້ ດ້ວຍຜົນສຳເລັດຢ່າງຈົບງາມ. ແລະ ມາໃນວັນດຽວກັນນີ້, ທ່ານພົນຕີປະລິນຍາເອກ ທອງລອຍ ສິລິວົງ ກຳມະການສູນກາງພັກ, ຮອງລັດຖະມົນຕີກະຊວງປ້ອງກັນປະເທດ, ຫົວໜ້າກົມໃຫຍ່ການເມືອງກອງທັບ ພ້ອມຄະນະ ໄດ້ນຳເອົາກະຕ່າດອກໄມ້ ແລະ ຄຳອວຍພອນໄຊອັນປະເສີດ ເຂົ້າອວຍພອນທ່ານ ສີສະຫວາດ ແກ້ວບຸນພັນ ອະດີດກຳມະການກົມການເມືອງສູນກາງພັກ, ອະດີດປະທານສູນກາງແນວລາວສ້າງຊາດ ເນື່ອງໃນໂອກາດສົ່ງທ້າຍປີເກົ່າ ພ.ສ. 2561 ຕ້ອນຮັບປີໃໝ່ລາວ ພ.ສ. 2562 ຈົ່ງມີສຸຂະພາບແຂງແຮງ, ມີພະລານາໄມສົມບູນໃນຊີວິດສ່ວນຕົວ ແລະ ຄອບຄົວ, ສືບຕໍ່ຊີ້ນຳນຳພາກອງທັບປະຊາຊົນລາວເຮົາ ໃຫ້ມີຄວາມເຕີບໃຫຍ່ເຂັ້ມແຂງທາງດ້ານປະລິມານ ແລະ ຄຸນນະພາບ, ເປັນກຳລັງຫຼັກແຫຼ່ງແກ່ນສານໃຫ້ແກ່ການປົກປັກຮັກສາຜືນແຜ່ນດິນອັນຄົບຖ້ວນຂອງຊາດລາວເຮົາໄວ້ໃຫ້ໝັ້ນຄົງຕະຫຼອດໄປ. ໂອກາດນີ້, ທ່ານ ສີສະຫວາດ ແກ້ວບຸນພັນ ອະດີດກຳມະການກົມການເມືອງສູນກາງພັກ, ອະດີດປະທານສູນກາງແນວລາວສ້າງຊາດ ກໍໄດ້ສະແດງຄວາມຂອບອົກຂອບໃຈຕໍ່ຄະນະນຳກະຊວງປ້ອງກັນປະເທດ ທີ່ໄດ້ເຂົ້າອວຍພອນໃນຄັ້ງນີ້ ເນື່ອງໃນໂອກາດສົ່ງທ້າຍປີເກົ່າ ຕ້ອນຮັບປີໃໝ່ລາວ ພ.ສ. 2562 ນີ້. ອວຍພອນໃຫ້ບັນດາສະຫາຍໃນຄະນະນຳກະຊວງ ກໍຄືບັນດາກົມໃຫຍ່ ພ້ອມດ້ວຍພະນັກງານນັກຮົບ ຈົ່ງມີສຸຂະພາບແຂງແຮງ, ພ້ອມກັນເຮັດສຳເລັດໜ້າທີ່ທີ່ການຈັດຕັ້ງຂັ້ນເທິງມອບໝາຍໃຫ້, ພ້ອມກັນເປັນເຈົ້າການໃນການສຶກສາອົບຮົມການເມືອງນຳພາແນວຄິດ, ໃຫ້ພະນັກງານນັກຮົບມີແນວຄິດການເມືອງໜັກແໜ້ນ, ເຂັ້ມແຂງໃນທຸກດ້ານ ແລະ ນຳໜ້າທຸກວຽກງານ, ສົມເປັນກຳລັງຫຼັກແຫຼ່ງແກ່ນສານຂອງພັກຂອງຊາດເຮົາຢ່າງແທ້ຈິງ. ນາຍົກລັດຖະມົນຕີພ້ອມດ້ວຍຄະນະຢ້ຽມຢາມໂຄງການກໍ່ສ້າງທາງລົດໄຟຊ່ວງຜ່ານແຂວງອຸດົມໄຊ ແລະ ພື້ນຖານເສດຖະກິດ ແລະ ການຜະລິດຈຳນວນໜຶ່ງ. ໂຄງການກໍ່ສ້າງເສັ້ນທາງລົດໄຟລາວ-ຈີນ ມີຄວາມຍາວທັງໝົດ 409 ກິໂລແມັດ, ໃນນັ້ນມີແລວທາງລົດໄຟຜ່ານແຂວງອຸດົມໄຊ 126.6 ກິໂລແມັດ, ລວມມີເກົ້າສະຖານີ, ມີຈຸດກໍ່ສ້າງຂົວໃໝ່ 60 ແຫ່ງ, ລວມຄວາມຍາວຂອງຂົວ 12 ກິໂລແມັດປາຍ, ມີອຸບມຸງ 32 ແຫ່ງ, ລວມຄວາມຍາວ 84 ກິໂລແມັດປາຍ, ກວມເອົາ 44 ສ່ວນຮ້ອຍຂອງອຸບມຸງທັງໝົດ. ການໄປຢ້ຽມຢາມໃນຄັ້ງນີ້ ແມ່ນຈຸດກໍ່ສ້າງສະຖານີລົດໄຟບ້ານນາຫີນ ເມືອງໄຊ ແຂວງອຸດົມໄຊ ແລະ ອຸບມຸງທາງລົດໄຟໃນເຂດດັ່ງກ່າວ, ຄາດວ່າທ້າຍປີ 2019 ຈະໃຫ້ສຳເລັດ. ທ່ານນາຍົກລັດຖະມົນຕີໄດ້ຊີ້ນຳຫຼາຍບັນຫາ, ໂດຍສະເພາະແມ່ນການກໍ່ສ້າງໃຫ້ມີຄຸນນະພາບດີ, ວຽກງານການຊົດເຊີຍໃຫ້ປະຊາຊົນກໍໃຫ້ສຳເລັດຕາມແຜນການ. ຈາກນັ້ນ ທ່ານນາຍົກລັດຖະມົນຕີໄດ້ໄປຢ້ຽມຢາມກຸ່ມປູກຜັກປອດສານພິດບ້ານວຽງສາ. ກຸ່ມດັ່ງກ່າວສ້າງຂຶ້ນໂດຍຂະແໜງກະສິກຳເມືອງໄຊ ແຂວງອຸດົມໄຊ ໃນປີ 2014. ຜ່ານມາປະຊາຊົນໃນເຂດດັ່ງກ່າວຖືເອົາການປູກເຂົ້າເປັນອາຊີບຫຼັກ, ພາຍຫຼັງທີ່ໄດ້ຮັບການຊີ້ນຳ ແລະ ຊ່ວຍເຫຼືອທາງດ້ານເຕັກນິກວິຊາການຈາກຂະແໜງການທີ່ກ່ຽວຂ້ອງແລ້ວ, ບວກກັບຄວາມດຸໝັ່ນຂະຫຍັນພຽນຂອງປະຊາຊົນບ້ານວຽງສາ, ຈຶ່ງໄດ້ຫັນມາປູກພືດຜັກປອດສານພິດ, ຍ້ອນວ່າການປູກຜັກປອດສານພິດສາມາດສ້າງລາຍຮັບໄດ້ດີກວ່າການປູກເຂົ້າ. ເບື້ອງຕົ້ນມີ 10 ຄອບຄົວໃນກຸ່ມປູກພືດຜັກປອດສານພິດ, ຕໍ່ມາກໍໄດ້ເພີ່ມຂຶ້ນແຕ່ລະປີ, ເຖິງປັດຈຸບັນມີເຖິງ 40 ຄອບຄົວເຂົ້າຮ່ວມ, ສາມາດສ້າງລາຍຮັບໄດ້ປະມານ 4 ລ້ານກີບຕໍ່ຄອບຄົວຕໍ່ເດືອນ. ຜູ້ຮັບຜິດຊອບກຸ່ມປູກຜັກປອດສານພິດບ້ານວຽງສາໄດ້ໃຫ້ຮູ້ວ່າ, ການປູກພືດຜັກປອດສານພິດຂອງກຸ່ມປັດຈຸບັນ ແມ່ນປະສົບບັນຫາໃນການກັກເກັບນ້ຳ ເພື່ອນຳມາຫົດພືດຜັກໃນສວນຂອງກຸ່ມ, ຕ້ອງໄດ້ຫາທາງແກ້ໄຂ ແລະ ໃນໂອກາດນີ້ ທ່ານນາຍົກລັດຖະມົນຕີກໍໄດ້ມອບເງິນສົດຈຳນວນ 20 ລ້ານກີບ ໃຫ້ແກ່ກຸ່ມປູກຜັກປອດສານພິດບ້ານວຽງສາ ເພື່ອນຳໄປຊື້ທໍ່ສົ່ງນ້ຳຈາກແຫຼ່ງນ້ຳ ແລະ ອຸປະກອນກະສິກຳ ເພື່ອສ້າງຄວາມສະດວກໃຫ້ແກ່ການປູກຜັກປອດສານພິດ ໃຫ້ໄດ້ຮັບຜົນຜະລິດນັບມື້ນັບດີຂຶ້ນ, ສາມາດສ້າງລາຍຮັບໃຫ້ປະຊາຊົນ ແລະ ຫຼຸດພົ້ນອອກຈາກຄວາມທຸກຍາກໃນຕໍ່ໜ້າ. ຈາກນັ້ນ ທ່ານນາຍົກລັດຖະມົນຕີກໍໄດ້ໄປຢ້ຽມຢາມຫັດຖະກຳໄຕລື່ ນາງ ບົວຈັນ ຫຼ້າມະນີວົງ ຫົວໜ້າຫັດຖະກຳໄຕລື່ບ້ານປ່າສັກ ເມືອງໄຊ ແຂວງອຸດົມໄຊ. ຫັດຖະກຳດັ່ງກ່າວໄດ້ສ້າງຂຶ້ນໃນປີ 2004 ໂດຍໄດ້ຜະລິດຈາກວັດຖຸດິບທຳມະຊາດ ເປັນແພຝ້າຍ ແລະ ສີຍ້ອມ. ມີຊ່າງມາຮ່ວມທຳການຜະລິດ 20 ກວ່າຄົນ, ຊື້ຝ້າຍຈາກປະຊາຊົນຢູ່ເມືອງຕ່າງໆອ້ອມຂ້າງແຂວງອຸດົມໄຊ 85,000 ກີບ ຫາ 150,000 ກີບຕໍ່ 1 ກິໂລ ມາຜະລິດເປັນເສື້ອຜ້າແຜ່ນແພຕ່າງໆຫຼາຍລາຍການ. ປີໜຶ່ງສາມາດສ້າງລາຍຮັບໄດ້ປະມານ 300 ລ້ານກີບ, ໃນນັ້ນມີກຳໄລປະມານ 60 ລ້ານກີບຕໍ່ປີ. ຜະລິດຕະພັນຝ້າຍດັ່ງກ່າວ 40 ສ່ວນຮ້ອຍ ແມ່ນສົ່ງໄປຂາຍປະເທດຍີ່ປຸ່ນ, ສາທາລະນະລັດເກົາຫຼີ ແລະ ສົ່ງຂາຍໃຫ້ບັນດາຫ້າງຮ້ານພາຍໃນແຂວງອຸດົມໄຊ ແລະ ຕ່າງແຂວງຕື່ມອີກ. ຈາກຮ້ານຫັດຖະກຳໄຕລື່, ທ່ານນາຍົກລັດຖະມົນຕີພ້ອມດ້ວຍຄະນະ ໄດ້ໄປຢ້ຽມຢາມໂຮງງານປຸງແຕ່ງໄມ້ສຳເລັດຮູບລາວເຊິນ ໄດ້ສ້າງຕັ້ງຂຶ້ນໃນປີ 2005 ທີ່ບ້ານນາເລົາ ເມືອງໄຊ ແຂວງອຸດົມໄຊ, ໂດຍມີທ່ານ ສົມເພັດ ລາວເຊິນ ເຊິ່ງເປັນຜູ້ອຳນວຍການ ໄດ້ຜະລິດເຄື່ອງເຟີນີເຈີ ເຊັ່ນ ຊຸດສະໂລ່ງ, ຕຽງນອນ, ຕູ້ເສື້ອຜ້າ, ຕູ້ຫ້ອງການ, ໂຕະຫ້ອງການ ແລະ ຊຸດໂຕະຫ້ອງປະຊຸມ. ປັດຈຸບັນທາງໂຮງງານກຳລັງພົບກັບບັນຫາຜະລິດຕະພັນຄ້າງສາງ, ຈຶ່ງສະເໜີຂັ້ນເທິງຊ່ວຍຄົ້ນຄວ້າພິຈາລະນາແກ້ໄຂຫາຕະຫຼາດຈຳໜ່າຍຜະລິດຕະພັນທີ່ຕົກຄ້າງໃນໂຮງງານ. ຖ້າຫາກໄດ້ຈຳໜ່າຍຜະລິດຕະພັນທີ່ຕົກຄ້າງອອກໝົດແລ້ວ, ໂຮງງານປຸງແຕ່ງໄມ້ສຳເລັດຮູບລາວເຊິນ ຈະໄດ້ນຳໃຊ້ໄມ້ປູກ ແລະ ໄມ້ປະມູນໄມ້ຕົກຄ້າງຕາມບັນດາແຂວງມາທຳການຜະລິດ ແລະ ປຸງແຕ່ງໄມ້ໃຫ້ຖືກຕ້ອງຕາມລະບຽບການວາງອອກ. ໃນການຢ້ຽມຢາມສະຖານທີ່ຜະລິດແຕ່ລະບ່ອນ, ທ່ານນາຍົກລັດຖະມົນຕີກໍໄດ້ຊີ້ນຳໃຫ້ກຸ່ມການຜະລິດຕ່າງໆ ທຳການຜະລິດໃຫ້ໄດ້ຫຼາຍຂຶ້ນ ແລະ ມີຄຸນນະພາບ ເພື່ອສ້າງລາຍຮັບໃຫ້ປະຊາຊົນນັບມື້ນັບຫຼາຍຂຶ້ນ ແລະ ທິດທາງແກ້ໄຂບັນຫາການຜະລິດຈຳນວນໜຶ່ງໃຫ້ຖືກຕ້ອງຕາມລະບຽບການ, ໃຫ້ຂະແໜງການຄ້າແຂວງສົມທົບກັບສູນກາງ ເພື່ອຊອກຫາຕະຫຼາດຈຳໜ່າຍຜະລິດຕະພັນດັ່ງກ່າວ ເພື່ອໃຫ້ເຂົາເຈົ້າໄດ້ສືບຕໍ່ໃນການຜະລິດ, ນຳລາຍໄດ້ເຂົ້າມາພັດທະນາແຂວງໃຫ້ນັບມື້ນັບຫຼາຍຂຶ້ນ. ມາຕໍ່ກັນທີ່ບັນຍາກາດຫົດສົງພະຕາມວັດວາອາຮາມແຫ່ງຕ່າງໆ ໃນນະຄອນຫຼວງວຽງຈັນ, ເຊິ່ງເຫັນວ່າມີມວນຊົນຫຼັ່ງໄຫຼກັນເຂົ້າມາຢ່າງຄຶກຄື້ນ. ພາບທີ່ທ່ານເຫັນຢູ່ນີ້ກໍຄືການຫົດສົງພະຢູ່ວັດໂພນຕ້ອງສະຫວ່າງ ເມືອງຈັນທະບູລີ ນະຄອນຫຼວງວຽງຈັນ. ເຊິ່ງມື້ນີ້ເຖິງແມ່ນວ່າຈະເປັນມື້ສັງຂານຂຶ້ນ ຫຼື ເປັນມື້ສຸດທ້າຍຂອງບຸນກຸດສົງການ, ແຕ່ກໍເຫັນວ່າມີມວນຊົນຈຳນວນຫຼວງຫຼາຍໄດ້ພາກັນຫຼັ່ງໄຫຼເຂົ້າມາຢູ່ສະຖານທີ່ແຫ່ງນີ້ຢ່າງພ້ອມພຽງຮຽງໜ້າກັນ. ບາງຄົນກໍມານຳຄອບຄົວ, ບາງຄົນກໍມານຳໝູ່ຄູ່ ເພື່ອມາຫົດສົງພະພຸດທະຮູບ ຂໍພອນໃຫ້ຕົນເອງ ແລະ ຄອບຄົວ, ໝູ່ເພື່ອນ ມີຄວາມຢູ່ເຢັນເປັນສຸກ, ມີໂຊກມີໄຊຕະຫຼອດປີໃໝ່ ພ.ສ. 2562. ມາເປັນຄອບຄົວ. ມີນ້ຳສະອາດ ແລ້ວກະມີດອກໄມ້, ມີສົງຜ້າ ແລ້ວກະມັດຄໍຕໍ່ແຂນ ແລ້ວກະ ຕັກບາດສະຫວັນນະເຈົ້າ. ແລະປີນີ້ຕັ້ງໃຈວ່າຈະໃຫ້ໄດ້ຈັກວັດນີ້? ໃຫ້ໄດ້ເກົ້າວັດນະເຈົ້າ. ວ່າມີແມ່ເພິ່ນໄປສົ່ງຢູ່ພຸ້ນ ກໍເລີຍວ່າແຍກກັນສົ່ງ ມັນມີຫຼາຍພະເຈົ້າ. ຄິດວ່າຊິເອົາປະມານໃຫ້ມັນໄດ້ເກົ້າວັດ ຄັນຖ້າມັນສວຍລົດຫຼາຍກໍສູງສຸດກໍເກົ້າວັດແຫຼະເອື້ອຍ. ມີຄວາມຮູ້ສຶກດີໃຈ. ດອກຈຳປາ, ດອກຄູນ, ຂີ້ໝິ່ນ, ນ້ຳຫອມ, ນ້ຳຫອມ, ເສັ້ນນ້ຳຫອມ. ເຊິ່ງແຕ່ລະຄົນເຊື່ອກັນວ່າ ໃນການຫົດສົງພະບຸນກຸດສົງການ ຖ້າໄດ້ມາສົງພະພຸດທະຮູບຕາມວັດວາອາຮາມ ຢ່າງໜ້ອຍຕ້ອງໃຫ້ໄດ້ເຈັດວັດຂຶ້ນໄປ ກໍຈະມີໂຊກມີໄຊ ແລະ ກ້າວໜ້າຕະຫຼອດປີໃໝ່, ເຊິ່ງປະຊາຊົນລາວໄດ້ເຊື່ອຖືກັນມາໄດ້ຫຼາຍເຊັ່ນຄົນ. ສ່ວນຢູ່ວັດອິນແປງ ກໍມີມວນຊົນທັງພາຍໃນ ແລະ ຕ່າງປະເທດ ພ້ອມພຽງກັນເຂົ້າມາຢ່າງຫຼວງຫຼາຍ. ກິດຈະກຳພາຍໃນວັດໄລຍະບຸນກຸດສົງການກໍມີຫຼາຍຢ່າງ ເປັນຕົ້ນ ການກາບໄຫວ້ພະພຸດທະຮູບໃຫຍ່, ການຫົດສົງພະພຸດທະຮູບຕາມຈຸດຕ່າງໆ, ການຕັກບາດສະຫວັນ, ການຂໍພອນຈາກຄູບາອາຈານ ໂດຍການຜູກຂໍ້ຕໍ່ແຂນ ແລະ ການປ່ອຍສັດໃຫ້ທານ ພ້ອມດ້ວຍກິດຈະກຳອື່ນໆ. ມື້ທີ 2 ຂອງບຸນປີໃໝ່ລາວ ພ.ສ. 2562 ຊາວນະຄອນຫຼວງວຽງຈັນ ກັບພາບບັນຍາກາດຂອງການອອກໄປສົງພະຮັບພອນ ຢູ່ຕາມວັດຕ່າງໆໃນນະຄອນຫຼວງວຽງຈັນ ແລະ ວັດຢູ່ທີ່ຊານເມືອງ. ມື້ນາວ ເຊິ່ງເປັນມື້ທີ 2 ຂອງບຸນປີໃໝ່ລາວ, ທີມຂ່າວໂທລະພາບແຫ່ງຊາດໄດ້ເດີນທາງໄປເບິ່ງບັນຍາກາດການສົງພະຢູ່ວັດສິລິມັງສະຍາລາມ ຫຼື ວັດປ່າລິງຊັນ ບ່ອນປະດິດສະຖານພະພຸດທະຮູບທອງສາມສີ ເພື່ອເບິ່ງບັນຍາກາດການສົງພະຢູ່ວັດທີ່ຢູ່ເຂດຊານເມືອງ, ເຊິ່ງກໍມີພຸດທະສາສະນິກະຊົນເດີນທາງມາສົງພະຢູ່ວັດແຫ່ງນີ້ພໍສົມຄວນ. ສຳລັບກຸດສົງການປີນີ້, ມື້ສັງຂານນາວ ຫຼື ມື້ນາວ ແມ່ນກົງກັບມື້ຂຶ້ນ 11 ຄ່ຳ ເດືອນ 5 ຫຼື ວັນຈັນ ວັນທີ 15 ເມສາ ພຸດທະສັກກະລາດ 2562 ແລະ ໃນມື້ນາວນີ້ ພະສົງສາມະເນນຈະນາວຢູ່ວັດ ເພື່ອສູດມົງຄຸນໃຫ້ພອນ, ຝ່າຍຄາລະວາດກໍຈະພ້ອມກັນແຫ່ນາງສັງຂານ ແລະ ແຫ່ມະໂຫລີຕ່າງໆ ຕາມປະເພນີນິຍົມທີ່ໄດ້ຮັບການສືບທອດກັນມາແຕ່ບູຮານນະການ. ມື້ສັງຂານຫຼວງຫັ້ນເປັນມື້ທຳອິດເນາະ ຖືວ່າສິ້ນສຸດລະດູໜາວ ກ້າວເຂົ້າສູ່ລະດູຮ້ອນນະ ແລ້ວເພິ່ນຕັ້ງວ່າເປັນມື້ສັງຂານຫຼວງ. ແລ້ວມື້ສັງຂານຫຼວງນີ້ກໍແມ່ນວ່າພວກພໍ່ແມ່ປະຊາຊົນຊາວພຸດທັງຫຼາຍນີ້ ກໍແມ່ນໄດ້ເອົາປະຕິບັດອັນເຊີນ ຫຼືວ່າອາລາທະນາພະສົງຂອງເຂົາເຈົ້າ ອັນນີ້ອອກລົງມາຈາກແທ່ນມາຫົດ ມາສົງເນາະ ໃຫ້ເພິ່ນຢູ່ຊຸ່ມກິນເຢັນວ່າຊີ້ຊະເນາະ. ແລ້ວມື້ນາວຫັ້ນເປັນມື້ທີສອງ ຄືມື້ນີ້ເນາະ ໂດຍສະເພາະກໍເປັນມື້ນີ້ເປັນມື້ນາວ. ຄັນມື້ນາວນີ້ຖືວ່າເພິ່ນໃຫ້ຊຳລະສະສາງສິ່ງທີ່ບໍ່ດັບບໍ່ດີໃນຈິດໃນໃຈ ໃນຮ່າງກາຍຂອງພວກເຮົານີ້ ມື້ເປັນອັນທີ່ເນົ່າທີ່ເໝັນ ອັນທີ່ບໍ່ບໍລິສຸດ ອອກຈາກຮ່າງກາຍ ອອກຈາກຕົນຕົວເຮົານີ້ ໃຫ້ເຮົາເປັນຄົນທີ່ວ່າມີບໍລິສຸດ ເປັນແນວນັ້ນເນາະ. ແລ້ວມື້ສຸດທ້າຍ ມື້ສັງຂານຂຶ້ນນີ້ ຖືວ່າທຸກສິ່ງທຸກຢ່າງຫັ້ນແລ້ວໝົດແລ້ວ ໄດ້ປັດເປົ່າໄປໝົດແລ້ວ ສັບພະທຸກ ສັບພະໂສກ ສັບພະໂລກ ສັບພະໄພ ສັບພະເນຍດຈັງໄລອັນໃດ ສິ່ງທີ່ໃດບໍ່ດີກໍຕົກນ້ຳໄຟໄຫຼໄປນຳປີເກົ່າແລ້ວ. ເພິ່ນຈັ່ງວ່າເປັນມື້ສັງຂານຂຶ້ນ ເພິ່ນກໍຈະໄດ້ປະຕິບັດກັນຄືຈັ່ງມື້ທີ 1 ມື້ທີ 2 ມື້ສັງຂານຫຼວງ ມື້ນາວ ແລ້ວກໍມື້ສັງຂານຂຶ້ນ ຮອດ 6 ໂມງ ແລ້ວເພິ່ນກໍຈະຖືເອົາພະພຸດທະຮູບນີ້ຂຶ້ນແທ່ນເນາະ ແລ້ວກໍຈະມີການສົມມາຄາລະວະເນາະ. ໃນໂອກາດປີໃໝ່ນີ້ເນາະ ຂ້າພະເຈົ້າກໍຂໍອາລາທະນາຄຸນພະສີລັດຕະນະໄຕ ແລະ ສິ່ງສັກສິດທັງຫຼາຍເນາະ ຈົ່ງດົນບັນດານໃຫ້ບັນດາທ່ານ ຈົ່ງມີແຕ່ສຸຂະພາບແຂງແຮງເນາະ ຕໍ່ວຽກງານຕ່າງໆເນາະ ທີ່ພັກລັດເພິ່ນໄດ້ມອບໝາຍໃຫ້ເນາະ ໃຫ້ສຳເລັດລຸລ່ວງໄປດ້ວຍດີ. ແລ້ວປີໃໝ່ນີ້ເນາະ ແລ້ວພວກເຮົາ ໂດຍສະເພາະແມ່ນເຮົາ ຂໍອວຍໄຊໃຫ້ພອນນຳບັນດາທ່ານ ຈົ່ງມີສຸຂະພາບແຂງແຮງ ເຮັດອັນໃດກໍຂໍໃຫ້ໄດ້ ໃຄ່ອັນໃດກໍຂໍໃຫ້ມີເນາະ ໃຫ້ຢູ່ໝັ້ນຄືຈັ່ງພະສີ ຢູ່ດີຄືຈັ່ງພະເຈົ້າ ໃຫ້ຢູ່ເຖົ້າຄືພະໂພພະໄຮ ໃຫ້ໄດ້ກິນໄດ້ທານນຳພຸດທະສາສະໜາ ຈຸ້ມລູກຈຸ້ມຫຼານ ຈຸ້ມບ້ານຈຸ້ມເຮືອນ ຂໍໃຫ້ມີອາຍຸວັນໂນສຸຂັງພະລັງ ໝັ້ນຍືນ ໝັ້ນຍືນ ໝົດສູ່ຜູ້ສູ່ຄົນເນາະ. ສ່ວນຢູ່ຕາມວັດຕ່າງໆໃນເຂດຊານເມືອງ ກໍຄືຢູ່ໃນນະຄອນຫຼວງວຽງຈັນ, ບັນດານັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ ກໍຄືມວນຊົນ ໄດ້ອອກມາຫຼິ້ນບຸນປີໃໝ່ ພ້ອມພາກັນມາຫົດສົງພະຢູ່ຕາມວັດຕ່າງໆ. ແລະ ນີ້ກໍເປັນສະພາບການສັນຈອນຂອງຖະໜົນສຸພານຸວົງເບື້ອງຂາເຂົ້າ ທີ່ເຕັມໄປດ້ວຍລົດຂອງມວນຊົນທີ່ຕ້ອງການເຂົ້າໄປສົງພະຢູ່ວັດຕ່າງໆຕາມຖະໜົນເສັ້ນນີ້. ຖະໜົນສາຍຫຼັກທີ່ມີວັດຫຼາຍກວ່າ 10 ແຫ່ງ, ເລີ່ມແຕ່ວັດໄຕໃຫຍ່ລົງໄປຈົນຮອດວັດຫົວເມືອງ ແລະ ຕໍ່ລົງໄປແມ່ນຖະໜົນມັນທາຕຸລາດ, ເຊິ່ງເລີ່ມແຕ່ວັດອິນແປງລົງໄປຈົນຮອດວັດສີເມືອງ ກໍມີຫຼາຍກວ່າ 10 ວັດເຊັ່ນກັນ, ເຮັດໃຫ້ໃນແຕ່ລະປີເຂດນີ້ຈະເປັນເຂດທີ່ມີຄົນຫົດນ້ຳ ຫຼື ມາຫຼິ້ນບຸນປີໃໝ່ຄຶກຄັກທີ່ສຸດ ແລະ ເຈົ້າໜ້າທີ່ກໍຕ້ອງປະຕິບັດໜ້າທີ່ຢ່າງໜັກ ເພື່ອຈັດລະບຽບການສັນຈອນໃຫ້ມີຄວາມລົງລຽນ ແລະ ເປັນລະບຽບຮຽບຮ້ອຍ. ສຳລັບບັນຍາກາດການຫຼິ້ນບຸນຫົດນ້ຳຢູ່ຕາມແຄມທາງ, ເທົ່າທີ່ສັງເກດເຫັນ, ປີນີ້ຖືວ່າບາງຕາ, ເນື່ອງຈາກທາງໜ່ວຍງານກ່ຽວຂ້ອງໄດ້ອອກມາດຕະການຫຼາຍຢ່າງ ເພື່ອເຮັດໃຫ້ການຫຼິ້ນບຸນຫົດນ້ຳດຳເນີນໄປຢ່າງສະຫງົບປອດໄພ ແລະ ຮັກສາໄດ້ຮີດຄອງປະເພນີວັດທະນະທຳອັນດີງາມ ທີ່ໄດ້ຮັບການສືບທອດມາແຕ່ລະຮຸ່ນຄົນໄດ້ເປັນຢ່າງດີ. ທ່ານຜູ້ຊົມທີ່ເຄົາລົບ, ຈາກນີ້ມາຕິດຕາມຮັບຊົມພາບບັນຍາກາດການສະເຫຼີມສະຫຼອງບຸນປີໃໝ່ລາວ ພ.ສ. 2562 ຢູ່ທີ່ແຂວງຫຼວງພະບາງ, ເຊິ່ງມີພິທີແຫ່ຫວໍ ຈັດຂຶ້ນຢ່າງຟົດຟື້ນ, ເຊິ່ງກິດຈະກຳແຫ່ຫວໍເປັນກິດຈະກຳປະເພນີດັ້ງເດີມທີ່ຊາວຫຼວງພະບາງສືບທອດກັນມາ, ໂດຍມີມວນຊົນທັງພາຍໃນ ແລະ ຕ່າງປະເທດໃຫ້ຄວາມສົນໃຈ ແລະ ເຂົ້າຮ່ວມເປັນຈຳນວນຫຼວງຫຼາຍ. ພິທີແຫ່ຫວໍ ຫຼື ແຫ່ຂຶ້ນບຸນປີໃໝ່ລາວປີນີ້ ໄດ້ຈັດຂຶ້ນໃນວັນທີ 15 ເມສາ 2019 ກົງກັບມື້ຂຶ້ນ 11 ຄ່ຳ ເດືອນ 5 ພ.ສ. 2562 ເປັນກຽດເຂົ້າຮ່ວມໂດຍທ່ານ ຈັນສີ ໂພສີຄຳ ກຳມະການກົມການເມືອງສູນກາງພັກ, ເລຂາທິການສູນກາງພັກ, ຫົວໜ້າຄະນະຈັດຕັ້ງສູນກາງພັກ, ມີທ່ານເຈົ້າແຂວງ, ຮອງເຈົ້າແຂວງ, ບັນດາການນຳຂັ້ນສູນກາງ, ທ້ອງຖິ່ນ, ພ້ອມດ້ວຍແຂກທີ່ຖືກເຊີນທັງພາຍໃນ ແລະ ຕ່າງປະເທດເຂົ້າຮ່ວມ. ຂະບວນແຫ່ຫວໍບຸນປີໃໝ່ລາວ ພ.ສ. 2562 ມີຂະບວນແຫ່ທີ່ມາຈາກບັນດາເມືອງ ແລະ ກ້ອນກຳລັງຕ່າງໆ ຫຼາຍກວ່າ 50 ຂະບວນທົ່ວແຂວງຫຼວງພະບາງ, ເຊິ່ງປະກອບມີບັນດາຫວໍຂອງຄູບາອາຈານຈາກວັດວາອາຮາມ, ຂະບວນປູ່ເຍີຍ່າເຍີ ແລະ ສິງແກ້ວສິງຄຳ, ຂະບວນບັນດາເຜົ່າຕ່າງໆ ແລະ ຂະບວນວັດທະນະທຳປະເພນີທີ່ເປັນເອກະລັກຂອງຊາວຫຼວງພະບາງ. ພິເສດຈະມີແຫ່ຂະບວນນາງສັງຂານເປັນໃຈກາງຂອງງານ, ເຊິ່ງເປັນເທບທິດາທັງເຈັດຂອງພະຍາກະບິດລະພົມ, ເຊິ່ງເປັນຕົວແທນຂອງແຕ່ລະວັນ ໄດ້ເອົາຫົວຂອງພໍ່ມາແຫ່ອອກຈາກຖ້ຳ ມາຫົດສົງດ້ວຍນ້ຳອົບນ້ຳຫອມໃຫ້ສະອາດ ແລະ ນຳໄປຄືນຢູ່ຖ້ຳ. ນາງສັງຂານປີ ພ.ສ. 2562 ພ.ສ. 2019 ມີນາມວ່າ ນາງທຸງສະເທວີ ທົງພາຫຸລັດ, ຮັດດອກທັບທິມ, ອາພອນແກ້ວປັດທຳມະລາດ, ພັກສາຫານເປັນໝາກເດື່ອ, ມືຂວາຖືກົງຈັກ, ມືຊ້າຍຖືຫອຍສັງ ແລະ ມີຄຸດເປັນພາຫະນະ. ພິທີແຫ່ຫວໍໄດ້ເລີ່ມຕັ້ງແຕ່ຢູ່ຕໍ່ໜ້າຫໍພິພິທະພັນພະລາຊະວັງເກົ່າ ໄປຫາວັດຊຽງທອງ, ເຊິ່ງຂະບວນນາງສັງຂານໄດ້ເຂົ້າໄປໄຫວ້ພະ ແລະ ປິດທ້າຍປູ່ເຍີຍ່າເຍີ ແລະ ສິງແກ້ວສິງຄຳ ຈະອອກມາຟ້ອນເພື່ອຄວາມສົມບູນພູນສຸກຂອງປະຊາຊົນຊາວລາວ ກໍຄືຊາວຫຼວງພະບາງເຊັ່ນກັນ. ບຸນປີໃໝ່ລາວ ພ.ສ. 2562 ທີ່ນະຄອນຫຼວງພະບາງ ໄດ້ເລີ່ມແຕ່ວັນທີ 11 ຫາວັນທີ 20 ເມສາ, ເຊິ່ງປະກອບມີບັນດາກິດຈະກຳຕ່າງໆ ທີ່ເປັນການຮັກສາຮີດຄອງປະເພນີອັນດີງາມ ແລະ ສົ່ງເສີມປີທ່ອງທ່ຽວລາວ-ຈີນ 2019 ດ້ວຍບັນຍາກາດທີ່ຄຶກຄື້ນມ່ວນຊື່ນ. ສ່ວນໃນວັນທີ 16 ເມສາ 2019 ກໍຈະເປັນມື້ຂຶ້ນປີໃໝ່, ໂດຍຈະມີພິທີແຫ່ຫວໍກັບຄືນຂອງຂະບວນຕ່າງໆ ຕາມຮີດຄອງປະເພນີທີ່ໄດ້ປະຕິບັດກັນມາແຕ່ບູຮານນະການ. ຍັງຄົງຢູ່ທີ່ແຂວງຫຼວງພະບາງ, ນະຄອນຫຼວງພະບາງ ເມືອງມໍລະດົກໂລກ ສະເຫຼີມສະຫຼອງບຸນປີໃໝ່ລາວ ພ.ສ. 2562 ເນັ້ນໃສ່ການຮັກສາຮີດຄອງປະເພນີ ແລະ ສົ່ງເສີມການທ່ອງທ່ຽວທີ່ຕິດພັນກັບບັນດາກິດຈະກຳວັດທະນະທຳ, ຄວາມເຊື່ອຖືທີ່ສືບທອດກັນມາຫຼາຍເຊັ່ນຄົນ. ເພື່ອເປັນການຮັກສາຮີດຄອງປະເພນີອັນດີງາມ ແລະ ວິຖີຊີວິດຂອງປະຊາຊົນລາວບັນດາເຜົ່າ ທີ່ເຄີຍສືບທອດກັນມາແຕ່ບູຮານນະການ ໃຫ້ໝັ້ນຄົງຕະຫຼອດໄປ, ບຸນປີໃໝ່ລາວປີນີ້ໃນທົ່ວປະເທດ ໄດ້ຈັດກິດຈະກຳສົ່ງເສີມຮີດຄອງປະເພນີ ແລະ ວັດທະນະທຳອັນດີງາມຂອງຊາດ ໃຫ້ມີຄວາມຄຶກຄື້ນມ່ວນຊື່ນ, ທັງເປັນການດຶງດູດນັກທ່ອງທ່ຽວໃຫ້ເຂົ້າມາທ່ຽວປະເທດເຮົານັບມື້ນັບຫຼາຍຂຶ້ນ. ໜຶ່ງໃນກິດຈະກຳທີ່ຊາວຫຼວງພະບາງຍັງສືບທອດ ແລະ ປະຕິບັດກັນມາທຸກໆປີ ແມ່ນການຕົບພະຊາຍຢູ່ດອນໄຊມຸງຄຸນ ເມືອງຈອມເພັດ ໃນມື້ສັງຂານຫຼວງ ເພື່ອອຸທິດສ່ວນກຸສົນໄປຫາຍາດຕິພີ່ນ້ອງທີ່ໄດ້ລ່ວງລັບໄປກ່ອນແລ້ວນັ້ນ. ສະເພາະອັນມາຕົບພະທາດຊາຍແຫຼະ ແຕ່ລະປີຮີດຄອງປະເພນີຂອງເຮົາມັນເຮັດແບບນີ້ ແລ້ວມາຕົບ ຄັນວ່າຕົບໄປແລ້ວ ກໍຄືວ່າແບບເຮົາ ຮີດຄອງປະເພນີຂອງລາວເຮົານີ້ນະ ມັນເນາະ ເຮົາເຄີຍເຮັດ ແລ້ວກໍຕົບໄປ ເຮົາຢາກຢູ່ດີມີແຮງ ແລ້ວເຮົາກໍມັນປາດຖະໜາເຂົ້າໄປເລີຍ. ເມັດຊາຍເມັດໜຶ່ງນີ້ນະ ຈະສາມາດລ້າງທຸກໄດ້ເນາະ ກໍເລີຍເຮັດໃຫ້ທຸກໆປີເຮົາຈຳເປັນຈະຕ້ອງມາສະລ້າງສິ່ງທີ່ມັນບໍ່ດີໃຫ້ອອກຈາກຮ່າງກາຍເຮົາໄປ. ແລ້ວກໍອີກຄວາມເຊື່ອໜຶ່ງກໍຄື ແດ່ດວງວິນຍານຂອງບັນພະບຸລຸດຂອງພວກເຮົາເນາະ ກໍເລີຍເຮົາຈຳເປັນນີ້ເຮັດໄຫວ້ເພິ່ນ. ສ່ວນຫຼາຍກໍເປັນຄວາມເຊື່ອຖືກັນແຕ່ເຊັ່ນພໍ່ເຊັ່ນແມ່ເຮົາມາແລ້ວ. ສະນັ້ນ ທຸກໆປີເຮົາຕ້ອງມີການມາເຮັດພະທາດຊາຍ ແລ້ວກໍເປັນເພື່ອສິລິມົງຄົນໃຫ້ແກ່ຕົວເອງ ແລ້ວກໍຊາວພຸດທັງຫຼາຍ. ພະທາດຊາຍສ່ວນຫຼາຍຈະມີອົງປະກອບດ້ວຍຊາຍ ຊາຍຈະເປັນຫຼັກທີ່ສຸດ ແລ້ວກໍໂຕເຜິ້ງ 12 ລາສີຂອງເຮົາ ແລ້ວກໍເປັນແປ້ງ. ຖ້າມີດອກໄມ້ກໍຈະເຮັດໃຫ້ເຮົາມີຄວາມຮູ້ສຶກຮຸ່ງເຮືອງເພີ່ມຂຶ້ນ ໂດຍຈະເປັນດອກໄມ້ຂິວ. ແຕ່ນີ້ດ້ວຍຄວາມເຊື່ອຖືຂອງພວກເຮົາ ພວກເຮົາກໍເລີຍວ່າເອົາແປ້ງທີ່ມັນຂາວສະອາດຫຼາຍກວ່າ. ຕາມຕຳນານບູຮານ, ຊາວນະຄອນຫຼວງພະບາງເຊື່ອວ່າ ແຕ່ກີ້ແຕ່ກ່ອນມີພໍ່ຄ້າຜູ້ໜຶ່ງທີ່ລ່ອງເຮືອຂຶ້ນມາຈາກພາກໃຕ້ ເມື່ອເດີນທາງມາຮອດຈຸດນີ້ຈຶ່ງໄດ້ຈອດພັກ. ໃນເວລານັ້ນສັງເກດເຫັນວ່າຫາດຊາຍຕອນນີ້ມີຄວາມສວຍງາມຫຼາຍ, ເມັດຊາຍສີເຫຼືອງຄືກັບຄຳ, ຈຶ່ງໄດ້ກໍ່ພະທາດຊາຍແລ້ວອະທິຖານວ່າ ຖ້າຂ້າພະເຈົ້າມີບຸນກຸສົນສ້າງສາບ້ານເມືອງ, ຂໍໃຫ້ສິ່ງສັກສິດດົນບັນດານໃຫ້ເກີດປາຕິຫານ. ເມື່ອຕື່ນເຊົ້າຂຶ້ນມາກໍເຫັນພະທາດຊາຍທີ່ຕົນເອງກໍ່ນັ້ນກາຍເປັນຄຳໝົດ, ຈຶ່ງໄດ້ຮ້ອງໂຮປ່າວປະກາດໃຫ້ປະຊາຊົນພາກັນມາເອົາຄຳຢູ່ນີ້ໄປສ້າງສາວັດວາອາຮາມ, ຖະໜົນຫົນທາງ, ເຮັດໃຫ້ດອນນີ້ມີຊື່ວ່າດອນຊາຍມຸງຄຸນ ຄືດັ່ງປັດຈຸບັນ.